ສະບາຍດີ ມາແລ້ວ ມາແລ້ວ. ມື້ນີ້ຄູມຸກດາມາແບ່ງປັນຄວາມຮູ້ໂຕນີ້ເນາະ ໃຫ້ກັບທຸກຄົນ ໃຫ້ກັບເຈົ້າຂອງຮ້ານ ຫຼື ເຈົ້າຂອງກິດຈະການເນາະ. ເພາະວ່າຄູມຸກດາເອົາສາມສູດນີ້ໄປໃຊ້ ແລ້ວຄູມຸກດາເຫັນຜົນ. ສາມສູດນີ້ແມ່ນຫຍັງເນາະ ທີ່ຄູມຸກດາເອົາໄປໃຊ້ແລ້ວມັນເຫັນຜົນທີ່ມັນໄປໄວ? ສາມສູດນີ້ກໍຄື 3S ນັ້ນເອງ. ເຈົ້າຂອງຮ້ານ ຫຼື ເຈົ້າຂອງກິດຈະການຕ້ອງມີສາມຢ່າງນີ້ ມັນຈຶ່ງຈະໄປໄວເນາະ. ມີຫຍັງແດ່? S ທີໜຶ່ງແມ່ນຫຍັງແດ່? S ທີໜຶ່ງແມ່ນສະກິວເນາະ. S ທີສອງແມ່ນຊິສເຕັມ ຄືລະບົບ. ມີທັກສະ ມີລະບົບ. ແລ້ວ S ທີສາມກໍຄືສະປິລິດ. ໃຜມີສາມຢ່າງນີ້ແດ່? ລອງຄ່ອຍໆໄລ່ລຽງກັນໄປເນາະ. ດຽວຄູມຸກດາຈະອະທິບາຍແຕ່ລະ S ໃຫ້ເບິ່ງເນາະ. ຄື S ທີໜຶ່ງນີ້ ສະກິວ ຄືທັກສະເນາະ. ເຈົ້າຂອງຕ້ອງມີໂຕນີ້. ຖ້າວ່າເຈົ້າຂອງຮ້ານ ຫຼື ເຈົ້າຂອງກິດຈະການທຸລະກິດຫຍັງກໍແລ້ວແຕ່ ຖ້າເຈົ້າບໍ່ມີສະກິວ ບໍ່ມີຄວາມຮູ້ດ້ານລະບົບບໍ ດ້ານທັກສະອັນອື່ນບໍ ທີ່ເອົາມາພັດທະນາອົງກອນຂອງເຈົ້າຫັ້ນນະ, ວຽກຂອງເຈົ້າມັນກະຈະບໍ່ໄປເປັນລະບົບລະບຽບ. ເຈົ້າຈະບໍ່ຮູ້ຈັດໜ້າວຽກ ເພາະວ່າເຈົ້າບໍ່ເຂົ້າໃຈໜ້າວຽກ, ບໍ່ເຂົ້າໃຈເລື່ອງກິດຈະການຂອງເຈົ້າ. ເຈົ້າຕ້ອງຮູ້ທັກສະໂຕນີ້ກ່ອນເນາະ, ເຈົ້າຈຶ່ງຈະ ເຂົາຮ້ອງວ່າ ຈຶ່ງຈະໄປຈັດສັນ ຈັດລະບົບລະບຽບໃຫ້ກັບອົງກອນເຈົ້າໄດ້, ຈຶ່ງຈະໄປແນະນຳເຂົາໄດ້ເນາະ. ກໍບໍ່ໄດ້ໝາຍຄວາມວ່າເຈົ້າຕ້ອງເກັ່ງທຸກຢ່າງ, ແຕ່ເຈົ້າຕ້ອງຮູ້ ເຈົ້າຈຶ່ງຈະໄປວາງລະບົບລະບຽບໃຫ້ພະນັກງານໄປເນາະ. ເພາະວ່າຄູມຸກດາເອົາໂຕນີ້ມາໃຊ້ ຮູ້ສຶກວ່າ ໂອ້ ກັບຄືນມາເບິ່ງຕົວເອງ, ຕົວເອງຍັງບໍ່ມີຫຍັງແດ່. ເຮົາກໍໄປຝຶກໂຕນັ້ນ, ໄປຮຽນໂຕນັ້ນ ໃຫ້ມັນຮູ້ ໃຫ້ມັນເຂົ້າໃຈກັບວຽກເຮົາ. ຢ່າງໜ້ອຍເຮົາກໍເຂົ້າໃຈແລ້ວ, ເຮົາຈຶ່ງໄປຈັດການຈັດລະບົບໃຫ້ແຕ່ລະຄົນເຮັດວຽກແທນເຮົາໄດ້ເນາະ. ໃຜທີ່ລອງໄປ ເຂົາຮ້ອງວ່າລອງໄປເຊັກເບິ່ງເນາະ ວ່າເຮົາ ຕອນນີ້ເຮົາມີສະກິວຫຍັງແດ່, ມີທັກສະຫຍັງແດ່ທີ່ເຮົາເກັ່ງ ຫຼືວ່າເຮົາຍັງ